ໂອ້ຍ ພີ່ນ້ອງ ປານະ ສອງໂຕຕິດກັນ. ໂອ້ຍ ພີ່ນ້ອງ ເບິ່ງ ເບິ່ງໝ່ອງນີ້ ເປັນປຸ້ມເລີຍພຸ້ນນະ. ມາຕິດຈັ່ງໃດອັນນີ້ ມາຈັ່ງໃດລະຫົວໜ້າ? ປະມານນີ້ ໄດ້ປາຄໍ່ມ ໂຕບັກໃຫຍ່ເລີຍ. ນີ້ ຫາກະຖືກໃໝ່ໆ ຖ້າຢ້ານມັນຫຼຸດ ກໍເລີຍແບບ ກໍເລີຍປົດອອກ. ພີ່ນ້ອງ ພາມາຢາມມອງເນາະ ອັນຕອນໃສ່ສາວພຽວບໍ່ໄດ້ຖ່າຍເນາະ ກໍຝົນຕົກ ກໍໃສ່ ກໍຖ່າຍຍາກຫັ້ນນະ ກໍເລີຍມາຕັດມາຢາມເລີຍເນາະ. ນ້ຳກໍລົ້ນຝາຍຢູ່ ແຕ່ວ່າອັນມັນຈະແຫ້ງແຕ່ຕອນນັ້ນເນາະ ອັນນ້ຳນະ ຖ້າວ່າທາງພີ້ມັນກໍບໍ່ຄ່ອຍໄຫຼແຮງ ແລ້ວມັນກໍຈະບໍ່ປານໃດຫັ້ນນະ ມັນຈະແຫ້ງແຕ່ຢູ່ພຸ້ນ ມັນລົ້ນຝາຍ. ມາລຸ້ນກັນວ່າຊິເປັນຈັ່ງໃດ ມອງເຮົາໝານບໍ່ເນາະ ພີ່ນ້ອງ. ມອງຂາດເຮົາເນາະ ໂຕນີ້ໄດ້ປາເຂັງກ່ອນລະ. ເບິ່ງດູ ໂອ້ ປາເສື່ອມນະ ສົດໆເລີຍພີ່ນ້ອງ ປາເສື່ອມ. ມອງໂຕນີ້ກໍໃສ່ດົນເຕີບແລ້ວເດ້ພີ່ນ້ອງ ຕັ້ງແຕ່ຊ່ວງໜາວ. ແມ່ນບໍ່? ແມ່ນແຫຼະ 5-6 ເດືອນລະ ສາວພຽວໃສ່ມານະ ມັນຈັ່ງຂາດນີ້ລະ. ບໍ່ແມ່ນວ່າເພິ່ງຊື້ມາລະຂາດເດ້ ສາວພຽວໃສ່ໄດ້ດົນແລ້ວ ມັນທົນຢູ່ໄດ້ຕັ້ງຫຼາຍເດືອນ ແລ້ວກະໃສ່ໄດ້ຕັ້ງບັກຫຼາຍເທື່ອນະ. ມັນບໍ່ໃຫ້ຂາດໄປຢູ່ໃສເນາະ ເພາະເຮົາໃສ່ມາຫຼາຍເທື່ອແລ້ວນະ. ປາມອງຄືຄ້ອງກັນ. ປາພາມອງຄ້ອງກັນ. ປາຂະແຍງ ອຸ້ຍ ໂຕງາມແທ້ ໄຂ່ເຕັມທ້ອງ ສົດໆເລີຍປາ ມອງຂາດເຮົາ ຕິດເຫີແລ້ວນະ. ນີ້ພີ່ນ້ອງ ໂອ້ ງາມແທ້ ປາຂາວນີ້ນະ ໄຂ່ນະ ໂອ້ ສົດເລີຍ. ນ້ຳຂຶ້ນພີ່ນ້ອງເອີຍ ມັນກໍເລີຍແບບ ປາກໍຫຼິ້ນນ້ຳເນາະ ນ້ຳຂຶ້ນ. ຝົນກໍລິນຢູ່ຕະຫຼອດພີ່ນ້ອງເອີຍ ປາກໍຊິແບບຫຼິ້ນນ້ຳຢູ່ ຖ້າເປັນອາກາດແບບນີ້ນະ. ໂອ້ ຈັກເຫີຈັກຫຍັງ ໄຫຼມາຕິດເນາະ ນ້ຳຂຶ້ນ. ໂອ້ ປາກໍໄດ້ ໃໝ່ໆສົດໆເລີຍເດ້ ປາບໍ່ຕຸຍເດ້. ມອງຂາດເນາະ ມັນໄດ້ປານນີ້ກໍຖືວ່າດີລະ ມັນໃສ່ມາມັນຈັກ 5-6 ເດືອນລະ. ບາງຄົນວ່າ ໂອ້ຍ ໃສ່ໃຈມັນແດ່ມອງນະ ຢາກໄດ້ຜົນລັບນຳມັນ ແຕ່ບໍ່ໃສ່ໃຈ. ໂອ້ຍ ຖ້າຂ້ອຍບໍ່ໃສ່ໃຈ ຄົງໃສ່ບໍ່ໄດ້ຫຼາຍເທື່ອປານນີ້. ຫ້ວຍ ກາຍມັນອັນ 20 ກວ່າເທື່ອພຸ້ນບໍ່ໃສ່ນີ້ຫະ ບໍ່ໃສ່ໃຈ ມັນຄືຊິໃສ່ໄດ້ເປັນຫຼາຍເດືອນແທ້ ບໍ່ໃສ່ໃຈເນາະ. ບໍ່ຮູ້ຈັກກັນຫຼາຍຄົນມັນກໍໄດ້. ພີ່ນ້ອງ ມອງໂຕນັ້ນກູ້ແລ້ວແລ້ວເນາະ. ອູ້ຍ ພີ່ນ້ອງ ເບິ່ງເດ້ ອັນນີ້ມອງ 3 ເຊັນເຄິ່ງເນາະ ປາບູ ນັ້ນໆໆ ພຸ້ນນະ. ປາເປັນຕາຕິດດີແທ້ມື້ນີ້ນະ ຂະໜາດມອງຂາດຍັງຕິດຫຼາຍຢູ່ເດ້ ແຕ່ວ່າຖ່າຍແດ່ບໍ່ຖ່າຍແດ່ເນາະ. ນີ້ ພີ້ ລຽງກັນເລີຍແມ ເລີ່ມແລກກະຫຼາຍໂຕແລ້ວ ເບິ່ງດູ ພຸ້ນນະ. ອໍ ເລື້ອຍໆເລີຍແມ ພີ່ນ້ອງ ປານະ ມອງດຽວ ນ້ຳຂຶ້ນເລີຍເນາະ. ໂອ້ ປາເຂັງໂຕນີ້ເນົ່າລະ. ເອົາ ເບິ່ງໆໆໆ ນີ້ ນີ້ ປານີ້ ພີ່ນ້ອງ ປາແມ ຕິດລຽງແຖວກັນເລີຍ. ເບິ່ງດູ ເອົ້າ ປາຂະແຍງ ພຸ້ນນະ. ມອງກະຍຸ ໂອ້ ປາຂະແຍງສອງໂຕ. ປ້າ ພີ່ນ້ອງ ຕິດລຽງແຖວ ນ້ຳຂຶ້ນເນາະ ປາບໍ່ຕິດມອງກະແປກປະຫຼາດ. ໂອ້ ເລື້ອຍໆດູ. ອັນຫ້ວຍນີ້ມັນເປັນຫ້ວຍແບບຍາວໆເນາະພີ່ນ້ອງ ບາງຄົນກໍງຶດວ່າຄືມີປາຫຼາຍວ່າຊັ້ນ. ອຸ້ຍ ມັນມີປາຫຼາຍເນາະ ບ້ານຂ້ອຍອຸດົມສົມບູນເນາະ ບໍ່ໄດ້ອຶດເດີປານະ. ມັນຫ້ວຍກໍບໍ່ໄດ້ວ່າຊິວ່າຕື້ນເນາະ ນ້ຳກໍເລິກຢູ່ໃດ໋ ບາງໝ່ອງກໍພຽງຄໍພີ້. ເພິ່ນວ່ານ້ຳຕື້ນໆ ປາຄືຫຼາຍ. ໂອ້ຍ ມັນຫຼາຍເລີຍເນາະ ຢູ່ແຖວນີ້ນະ ຄົນບໍ່ຄ່ອຍຫາກິນພ້ອມ ເຂົາກໍຫາຢູ່ນີ້ໜ້ອຍໆຫັ້ນນາ. ໄປ ລຸ້ນມັນດູບັດນີ້. ປາຂີ້ເດີດນີ້ເນົ່າແລ້ວບໍ? ນະ ປານະ ໂອ້ຍ ພີ່ນ້ອງ ນະ ເລື້ອຍໆເດ້ ປາກໍໄດ້ ຕິດເລື້ອຍໆ. ປາກໍພີ່ນ້ອງ ກໍຕິດເລື້ອຍໆຢູ່ ມັນກໍທຳມະດາລະ. ອຸ້ຍ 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 ຫຼຸດ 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 ຫຼຸດ. ມັນບໍ່ຫຼຸດເນາະ ຄິດວ່າຊິຫຼຸດຊະດອກ. ນ້ຳກໍເລີ່ມຂຶ້ນພີ່ນ້ອງ. ໝ່ອງເລິກກໍເລິກເດີ ຂ້ອຍກໍຢູ່ໝ່ອງຕື້ນເນາະ ຂ້ອຍກໍຫາໃສ່ໝ່ອງຕື້ນ ໝ່ອງເລິກກໍຫວຍ ບາງເທື່ອກໍພຽງຄໍ ດິດຫົວກໍມີໄດ໋ ບໍ່ໄດ້ຕື້ນເດີນ້ຳ. ຊ່ວງແລ້ງໆແຮງຖືກດີປານະ ເຈົ້າໄປເຫັນຊ່ວງນ້ຳແຮງໆພຽງຫົວເຂົ່າແຮງ ເຈົ້າແຮງຊິບໍ່ງຶດບໍ່? ຖືກແບບ ໂອ້ຍ ຂະໜາດ ນີ້ປາ. ປາຫຍັງ? ປາຂາວ ເຮັດແຫ້ງແຊບ ປາຂາວ. ໂອ້ ພີ້ ພຸ້ນນະ ລຽງແຖວກັນຢູ່ພີ່ນ້ອງເອີຍ ປານະ ມີແຕ່ໂຕງາມໆ ໄຊ 3 ເຊັນເຄິ່ງ ເຮັດປາແຫ້ງ ປາສົ້ມ. ພີ້ ຢູ່ພີ້. ສາວພຽວກະ ຊ່ວງນ້ຳຂຶ້ນນ້ຳຫຼາຍນະພີ່ນ້ອງ ສາວພຽວກະຂ້າມໄປປົດກ່ອນເນາະ ທີ່ເຮົາມັດໄວ້ນະ ມອງນະ ປົດກ່ອນແລ້ວເຮົາຈັ່ງມາກູ້ດຶງມາ ດຶງມາທີຫຼັງນະ ເພາະວ່າຕາກ້ອງໄປນຳບໍ່ໄດ້ເນາະ ມັນສ່ຽງຕໍ່ໂທລະສັບມັນຈຸ່ມນ້ຳ ເພາະວ່ານ້ຳມັນກໍຢາກເລິກຫັ້ນນະ. ສາວພຽວກໍໄປປົດໆ ແລ້ວກໍດຶງມາ ກໍສ່ຽງທີ່ຈະຄ້ອງແດ່ ຖ້າເຮັດແບບນີ້ນະ ແຕ່ວ່າກໍເພື່ອໃຫ້ທ່ານຜູ້ຊົມໄດ້ເບິ່ງ ຕາກ້ອງໄປນຳບໍ່ໄດ້ເນາະ ກໍເລີຍຕ້ອງເຮັດແບບນີ້ ນີ້ ເຮົາກໍດຶງມາແບບນີ້ນະ ຖ້ານ້ຳມັນເລິກກໍຕ້ອງເຮັດຈັ່ງຊີ້. ເບິ່ງປາ ມາລຸ້ນນຳກັນບາດນີ້ ຊິມີຫຼາຍມີໜ້ອຍສ່ຳໃດ. ເຮົາກໍດຶງມາແບບນີ້ລະ ກໍສ່ຽງທີ່ຈະຄ້ອງແດ່ ກໍພໍໄດ້ຢູ່ ກໍເຮັດຫຼາຍເທື່ອແລ້ວກໍຍັງໄດ້ຢູ່. ດຶງມາ ດຶງຂຶ້ນມາ ດຶງຂຶ້ນມາ ມາແຕ່ພຸ້ນມອງ ນີ້ ປາເອັງ ປາເອັງນີ້ມັກເນົ່າ. ໂອ້ຍ ສາວພຽວຕ້ອງ ໂອ້ຍ ພີ່ນ້ອງ ປານະ ສອງໂຕຕິດກັນ. ໂອ້ ໂອ້ຍ ພີ່ນ້ອງ ເບິ່ງ ເບິ່ງໝ່ອງນີ້ ເປັນປຸ້ມເລີຍພຸ້ນນະ. ມາຕິດຈັ່ງໃດອັນນີ້ ມາຈັ່ງໃດລະຫົວໜ້າ? ມັນຕິດແຕ່ດົນແລ້ວເດນີ້ ເປັນປຸ້ມ ເບິ່ງດູ ປາກະເດີດ ປາເຂັງ ຫ້າຫົກໂຕ ປຸ້ມໝ່ອງດຽວເລີຍ. ແຕ່ວ່າມັນບໍ່ສົດລະພີ່ນ້ອງ ເນົ່າເບິດ ຕ້ອງປົດຖິ້ມລະ ເອົາເມືອນຳເໝັນ. ໂອ້ ເສຍດາຍເນາະ ບັກຫຼາຍໜຶ່ງ ເນົ່າເບິດເລີຍ. ໂອ້ຍ ປາແມ ສອງໂຕນີ້ກະງາມໆເລີຍ. ພີ້ ພີ້ ດຶງມາ ດຶງຂຶ້ນມາ ນີ້ ປາເຂັງນີ້ບໍ່ທົນ ຖືກຍາມໃດນີ້ເນົ່າຕະຫຼອດເລີຍ ເຄີຍທົນນຳໝູ່ເນາະເຈົ້າ. ໂອ້ ໃກ້ສຸດລະໝູ່ ເບິດລະບໍ່? ເບິດລະບໍ່? ມີອີກບໍ່? ເບິດລະ. ຕົບທ້າຍດ້ວຍປາຂາວ. ໂອ້ຍ ບາດນີ້ຍັງສ່ຽງຂອງບຸບບາ ເຕັມມອງອະຍະ. ເອົາ ນີ້ກະ ໂອ້ຍ ມອງໃຫຍ່ ໄດ້ປາຄໍ່. ອັນນີ້ສາວພຽວຢ້ານຫຼຸດເນາະ ສາວພຽວກໍເລີຍປົດອອກ ຫັກຄໍຈ້ຳແຈ່ວລຽບຮ້ອຍ. ນີ້ ມອງໃຫຍ່ບໍ່ຄ່ອຍໄດ້ປາເດ້ ນີ້ ໄດ້ແຄ່ນີ້ ນີ້ປານີ້ ນີ້ ເຫັນບໍ່? ໃຜບອກເອົາມອງ 10 ເຊັນມາໃສ່ຈ້າງກໍບໍ່ໄດ້ ອັນນີ້ກໍມອງ 5 ເຊັນກໍຍັງບໍ່ໄດ້ປາ. ປາໃຫຍ່ບໍ່ຄ່ອຍມີເນາະ ມັນຈະມີປາມອງ 3 ເຊັນເຄິ່ງຂຶ້ນໄປ ແຕ່ມອງ 5 ເຊັນມີຢູ່ດອກ ແຕ່ບໍ່ຫຼາຍພີ່ນ້ອງ ໄຊປາປະມານນີ້ ແຕ່ໄດ້ປາຄໍ່ ບຸ ໂຕບັກໃຫຍ່ນີ້ ນີ້ ຫາກະຖືກໃໝ່ໆ ຢ້ານມັນຫຼຸດ ກໍເລີຍແບບ ກໍເລີຍປົດອອກ ຢ້ານມັນຫຼຸດເນາະ ມັນດີ້ນແຮງເດ້ ມັນຖືກມອງນຳປາໂພນ. ນີ້ ມອງ 5 ເຊັນໄດ້ເທົ່ານີ້ ກໍເລີຍບໍ່ໄດ້ຄ່ອຍໄດ້ຖ່າຍ. ໄປພີ່ນ້ອງ ເມືອສະຫຼຸບຜົນປະກອບການຢູ່ເຮືອນເນາະ ບັດນີ້ໄດ້ຫຼາຍໄດ້ໜ້ອຍສ່ຳໃດ. ໄປ ອັນພີ່ນ້ອງ ຮອດເຮືອນລະ ເບິ່ງຜົນງານເຮົາ ນີ້ ວ່າຊິບໍ່ຖ່າຍໃຫ້ພີ່ນ້ອງເບິ່ງກໍເສຍດາຍເນາະພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເຫັນໄດ້ລຸ້ນນຳກັນ. ມອງ 3 ເຊັນເຄິ່ງເນາະ ອັນນີ້ມອງ 3 ເຊັນກໍໄດ້ຢູ່ ມອງຂາດເຮົານີ້ ມັນກໍຄຸ້ມລະ ໃຊ້ມາເປັນເຄິ່ງປີເຂົ້າໄປລະ ອັນນີ້ນະ ມອງໂຕນີ້ນະ ຢູ່ໄດ້ດົນອີກ ມອງຍາຍໄໝເນາະໂຕນີ້ ອັນນີ້ເປັນຍາຍບົວ. ອັນນີ້ມອງໃຫຍ່ເນາະ ມອງໃຫຍ່ນີ້ໄດ້ປະມານນີ້ແຫຼະ ນີ້ໆ ສາມໂຕນີ້ ມອງໃຫຍ່ ປາຄໍ່ນີ້ ເບິ່ງ ນີ້ ປາໃຫຍ່ກໍມີ ມັນມີບໍ່ຫຼາຍພີ່ນ້ອງເອີຍ ປາໃຫຍ່ ເຫັນບໍ່ ສາວພຽວຄືມັກໃສ່ມອງປະມານ 3 ເຊັນ ເພາະວ່າປາປະມານ 3 ເຊັນນີ້ມັນຈະຫຼາຍກວ່າມອງໃຫຍ່. ມອງໃຫຍ່ສຳລັບ 4 ເຊັນ 5 ເຊັນມີບໍ່ ອັນປານະ ມັນກໍມີຢູ່ ແຕ່ມັນບໍ່ຫຼາຍເທົ່າພວກນີ້ ປາປະມານນີ້ມັນຈະຫຼາຍກວ່າກັນ ເຮົາກໍເລີຍເລືອກທີ່ຈະເປັນມອງປະມານນີ້ຫັ້ນນະເນາະ. ມາ ບາດນີ້ປົດປາຂະແຍງກໍໄດ້ຫຼາຍເຕີບ ປາບູ ປາບູກໍໄດ້ ປາບູນີ້ກໍມີຢູ່ ມັນບໍ່ຄ່ອຍຫຼາຍຢູ່ຫ້ວຍນີ້ນະ ຖ້າມັນຫຼາຍນີ້ ໂອ້ຍ ປາພວກນີ້ນະບໍ່ເຫຼືອ ແຕ່ວ່າມັນບໍ່ຄ່ອຍຫຼາຍ ປາພວກນີ້ກໍເລີຍຍັງຫຼາຍຢູ່. ເອົ້າ ປາກໍບໍ່ທັນໃຫຍ່ປານໃດດອກພີ່ນ້ອງເອີຍ ຕ້ອງໄປຊ່ວງໜຶ່ງພຸ້ນ ທີ່ສາວພຽວໃສ່ ຊິໄດ້ປາບູໃຫຍ່ໆນະ. ປົດກ່ອນເນາະ ປົດຕົວນີ້ກ່ອນ. ປົດຮຽບຮ້ອຍລະ ນີ້ຜົນງານລວມເນາະ ປາຄໍ່ນີ້ ຕິດມອງໃຫຍ່ກະນີ້ລະ ໃສ່ກະພໍໄດ້ກິນໂຕສອງໂຕພີ່ນ້ອງເອີຍ. ມອງໃຫຍ່ປາໃຫຍ່ມັນບໍ່ຄ່ອຍຫຼາຍເທົ່າປາ ສ່ຳມອງໄຊ 3 ເຊັນນີ້ ສ່ວນຫຼາຍປາແບບນີ້ທີ່ຫຼິ້ນນ້ຳເນາະ ກະຄືບັນຍາກາດແບບນີ້ກະໃນປາສ່ຳນີ້ລະ ຫຼິ້ນນ້ຳກະໃສ່ມອງໃຫຍ່ກະບໍ່ຄ່ອຍປານໃດດອກ ມັນບໍ່ຄືປານ້ອຍທີ່ມັນຫຼິ້ນນ້ຳດີ ແລ້ວກະປາແບບນີ້ມັນຫຼາຍກວ່າປາໃຫຍ່ນະພີ່ນ້ອງເນາະ. ເອົາ ຊິເຮັດອັນແບບໃດກະຈັ່ງຕິດຕາມຄລິບຕໍ່ໄປເນາະ ວ່າຊິເຮັດຫຍັງ. ປາຄໍ່ນີ້ກະຊິຄົວໄວ້ ແລ້ວເຮົາມາເຮັດເມນູຕໍ່ໄປ ຖ້າເບິ່ງເນາະ ວ່າຊິເຮັດເມນູຫຍັງ ບາງຄົນກະຊິເດົາຖືກແລ້ວ. ພີ່ນ້ອງເອີຍ ສຳລັບມື້ນີ້ກະຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເນາະ ບາຍບາຍ.